ແນ່ ສ້ອຍຫັ້ນ ຈັກເສັ້ນແດ່ໃນຄໍຫັ້ນ. ວ້າ ເບິ່ງພີ່ນ້ອງເອີຍເນາະ ກໍບໍ່ໄດ້ເພາະທາງນ້ອງເພິ່ນ ຖືວ່າດົນນານ ກະມາເບິ່ງບັດນີ້ຈົນວ່າຜອມແຫ້ງອີ່ຫຼີເນາະ. ອັນນີ້ກິນຫຍັງ? ພໍ່ຕູ້ໄປຍັງສາບານ ອັນອີ່ສັງເກາະ? ບ້ານໂນນສັນ. ບ້ານໂນນສັນນະ. ເຫັນແວບໆ ກໍມານີ້ ໄປວຽກເຂົາ ມື້ນັ້ນພໍ່ນ້ອງແຕມາຫາ ໄປເລື່ອງອັນທີ່ວ່າໄປຄວາຍເຂົາ ໄປເທົ່າ ອັນນັ້ນ ເລື່ອງຮີດເລື່ອງຄອງນັ້ນແຫຼະ ລູກເຕົ້າເຂົາເອົາກັນ ແລະໄປເທົ່າເຂົາ ແລະໄປນຳເຂົານະ. ໄປກັນຈັກຄົນມື້ນະ? ໄປສອງຄົນ. ໂອ້ ເປັນຝ່າຍອັນນ່າ ຝ່າຍຍິງເນາະ. ຝ່າຍຍິງ. ທາງນ້ອງແຕ. ແມ່ນໆໆ. ແລະເປັນຍາດຕິພີ່ນ້ອງກັນບໍ່ ຫຼືວ່າແນວໃດ? ບໍ່ໆ ຄົນກັນ. ເປັນວຽກເປັນງານ. ແລ້ວບັດນີ້ໄດ້ໄປເວົ້າຫຍັງຊະ ເລື່ອງອັນທາງນ້ອງແຕເພິ່ນ? ໄປກະໄດ້ເວົ້າເລື່ອງໃຫ້ເຂົາມາຮ້ອງມາຂໍນີ້ແຫຼະ ໄປນັດມື້ປັນວັນໃຫ້ເຂົາ ໄປເຖົ້າ ໄປເຖົ້າໄປເຖິງພໍ່ແມ່ເຂົາ. ໂອ້ ໃຫ້ເຂົາມາຮ້ອງມາຂໍ. ໂອ້ ມາຂໍທາງນ້ອງແຕ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ. ພົບພໍ້ທາງສາວນວນມື້ນີ້ເນາະ ພໍ່ແມ່ພີ່ນ້ອງເອີຍ ກະມາຢ້ຽມມາຢາມທາງນ້ອງໄອເດຍເນາະ ພໍ່ແມ່ພີ່ນ້ອງເນາະ. ກະຖືວ່າດົນນານເນາະ ພໍ່ແມ່ພີ່ນ້ອງເນາະ ທາງເຮົາກະມາສາຍນີ້ ກະເລີຍແວະມາຢ້ຽມ ເພາະວ່າມື້ນັ້ນກະມື້ທີ່ເວົ້າພາສາລາວເນາະ ພີ່ນ້ອງເນາະ ເວົ້າຖ້ອຍເວົ້າຄວາມ ຫຼືວ່າໂອ້ລົມທາງຝ່າຍຂອງນ້ອງແຕວ ນ້ອງແຕເນາະ ຫຼືວ່າແຕວລະ ພີ່ນ້ອງເອີຍ. ທາງນ້ອງແຕກະເຫັນທາງພໍ່ເຖົ້ານ້ອງໄອເດຍໄປໂອ້ໄປລົມນຳມື້ນັ້ນເນາະ ພີ່ນ້ອງເນາະ. ແຕ່ກົກປາຍສາເຫດກໍຄືວ່າແຫຼະ ພີ່ນ້ອງເອີຍ ລາຍລະອຽດກໍທາງພໍ່ເຖົ້ານ້ອງໄອເດຍເພິ່ນອາດຊິຮູ້ດີເນາະ ພີ່ນ້ອງເນາະ ວ່າມື້ນັ້ນເພິ່ນເປັນຝ່າຍ ເປັນຍາດຜູ້ໃຫຍ່ຝ່າຍທາງນ້ອງແຕເນາະ ພີ່ນ້ອງເນາະ. ຈັ່ງໃດເນາະ ໄປໂອ້ໄປລົມ ຫຼືວ່າໄປໄຖ່ໄປຖາມທາງພໍ່ເຖົ້ານ້ອງໄອເດຍ ພີ່ນ້ອງເອີຍ ວ່າເພິ່ນເປັນຍາດຕິພີ່ນ້ອງກັນບໍ່ ຫຼືວ່າແນວໃດເນາະ ພີ່ນ້ອງເນາະ ເພິ່ນຈຶ່ງໄດ້ໄປຮ່ວມງານ ຫຼືວ່າໄປເປັນຝ່າຍຜູ້ໃຫຍ່ທາງນ້ອງແຕເພິ່ນເນາະ. ໂດຍ ລາຍລະອຽດໄປລຸ້ນໄປຊົມກັນເລີຍ ພີ່ນ້ອງເອີຍ ໄປຟັງນຳກັນເນາະ. ໂດຍ ພີ່ນ້ອງເອີຍເນາະ ໂຕ ນຳບໍ່ ບ່ອນເກົ່າບ່ອນເດີມທາງນ້ອງ ບ້ານນ້ອງໄອເດຍເນາະ ຄືເກົ່າຄືເດີມ ພີ່ນ້ອງເອີຍ. ສະບາຍດີອີ່ຫຼ້າ. ຄືຫຸ່ນງາມແທ້ອີ່ຫຼ້າອັນນີ້. ຮະ? ກິນຂະໜົມຫຼາຍ. ກິນຂະໜົມຫຼາຍ. ໂດຍ ກິນຂະໜົມຫຼາຍກໍເລີຍຫຸ່ນງາມ. ໂດຍ ວ່າໄປແລ້ວບາດ. ອາບນ້ຳອາບໃນສົມບູນແບບຢູ່ບໍ່? ອາບ ຊິໄປຫຼິ້ນຂີ້ດິນ ຫາຂີ້ດິນ ໄປຫຼິ້ນຂີ້ດິນ. ເບິ່ງແນ່ ສ້ອຍຫັ້ນ ຈັກເສັ້ນແດ່ໃນຄໍຫັ້ນ. ວ້າ ເບິ່ງພີ່ນ້ອງເອີຍເນາະ ກໍບໍ່ໄດ້ເພາະທາງນ້ອງເພິ່ນ ຖືວ່າດົນນານ ກະມາເບິ່ງບັດນີ້ຈົນວ່າຜອມແຫ້ງອີ່ຫຼີເນາະ. ອັນນີ້ກິນຫຍັງອີ່ຫຼ້າແຕ່ລະມື້ນະ ຮະ? ບາງເທື່ອກໍກິນປີ້ງປາທູ ບາງເທື່ອກໍແກງໜໍ່ໄມ້. ໄຂ່. ໃຜເປັນຄົນຫາ? ປາທູນະສາວຊື້ ໄຂ່ມື້ເຊົ້າໃຫ້ນ້ອງໄອເດຍ ຜູ້ເຖົ້າເອົາໃຫ້ເງິນ. ຜູ້ເຖົ້າເອົາໃຫ້ເງິນ 3000. ກິນນຳກັນບໍ່? ກິນຄົນດຽວ ພໍ່ຕູ້ກິນແລ້ວ. ເອົາ ພໍ່ຕູ້ໄປທາງໃດຊະ? ຮະ? ສະບາຍດີເດີ. ອ້າວ ຢູ່ນີ້ບໍ່ຊະ? ໂອ້ຍ ມານັ່ງພີ້ກໍໄດ້ລະ. ນີ້ນັ່ງພີ້ ນັ່ງໃກ້ຕູ້. ກັດຂາຈະໄດ້ຫະ ເນາະ. ເຮີ້ຍ ເປັນຫຍັງອັນນີ້? ບໍ່ໄດ້ກັດ ບໍ່ເປັນຫຍັງບໍ່? ເພິ່ນຮູ້ຈັກຄວາມໝົດ. ໂອ້ຍ ສະບາຍດີ. ໂດຍ ສະບາຍດີເດີ. ໂອ້ຍ ທາງພໍ່ຕູ້ພີ່ນ້ອງເອີຍ. ຢູ່ເຮືອນມື້ນີ້? ຢູ່ທຸກມື້. ຢູ່ທຸກມື້. ໂດຍ. ບໍ່ໄດ້ອອກໄປລຳໄຮ່ລຳນາບໍ່? ບໍ່ ບໍ່ໄດ້ໄປທາງໃດ. ໂດຍ ສະບາຍດີ. ຈື່ແມ່ມົກໄດ້ຢູ່ບໍ່ເດ້? ຈື່ບໍ່? ຈື່ຢູ່ບໍ່? ໄປມາເຖິງກໍຈື່ຢູ່ຕິນາງ. ມີໃຜແດ່ ຖ້າຈື່ຢູ່ບໍ່ນຳມັນສາມຄົນນີ້? ເອົາ ລອງຢູ່. ອັນນີ້ສາວລາຍ ອັນນີ້ສາວນວນ ອັນນີ້ແມ່ມຸກ. ໂອ້ ສາວລາຍ ໂອ້ ສາວນວນ ອັນນີ້ເປັນແມ່ໝູ່ອັນນີ້ເນາະ ອັນນີ້ເປັນສາວສອງຄົນນີ້ເນາະ. ໂອ້ຍ ດີໃຈເດ້ເຮົາ ດີໃຈເດ້ເນາະພີ່ນ້ອງ. ດີແລ້ວ ກັບມານັ້ນອີກຄັ້ງເນາະ. ດົນແລ້ວບໍ່ໄດ້ເຫັນແຕ່ເຫິງເນາະ. ເປັນໄດລູກ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ ຢູ່ດີມີແຮງຢູ່. ໂດຍ ແຕ່ກີ້ນອນດຽວກໍເປັນໄຂ້ໃສ່ສະໂລມ. ເປັນໄຂ້ໃສ່ສະໂລມ ຕອນນີ້ເປັນໄດ້ເຊົາຄັກແລ້ວ. ເຊົາຄັກແລ້ວ. ໂດຍ ເຊົາປະມານທິດ. ເປັນໄຂ້ສອງເທື່ອ ສອງເທື່ອໃສ່ສະໂລມ ວ່າຫຼຸດ ຈ່ອຍແຮງເນາະ ຂ້ອຍວ່າ. ແມ່ນ. ເອີ ສອງເທື່ອ ຈ່ອຍຜອມແຮງ ເປັນໜັກເຕີບ. ບໍ່ສະບາຍເນາະ ໃສ່ສະໂລມ. ເພິ່ນຈ່ອຍເດ້ ສຳລັບເພິ່ນຈ່ອຍແຕ່ເກົ່າເນາະ ບັດບໍ່ສະບາຍບັດຍັງຈ່ອຍ ມາບັດນີ້ບັດຜອມບັດສູງໆເນາະ. ໂດຍ ທາງ ຫຼືວ່າເລີ່ມໃຫຍ່ແລ້ວບໍ່ ໄອເດຍ? ເລີ່ມໃຫຍ່ແລ້ວກໍເລີຍຢືນຫ່າງເນາະ. ຢືນນັ້ນແຫຼະ ຄືແມ່ເພິ່ນນະເນາະ ໜ້າຕາຄືແມ່. ເອີ ໃຊ່ ສາມີເພິ່ນໄປທາງໃດຊະ? ແມ່ເພິ່ນໄປໄທ. ໂອ້ ໄປໄທແລ້ວ. ເພິ່ນໄປກຣີດຢາງ. ໄປກຣີດຢາງ ໄປສວນພາລາ ຢາງພາລາ. ຄືບໍ່ໄປນຳແມ່ລະນະ? ບໍ່ ແມ່ບໍ່ໃຫ້ໄປ. ແມ່ບໍ່ໃຫ້ໄປ. ໂດຍ ຢາກໄປຢູ່ເດ້ ແມ່ບໍ່ໃຫ້ໄປ. ຢາກໄປຢູ່ ແມ່ບໍ່ໃຫ້ໄປ. ຍັງນ້ອຍ ໃຫຍ່ກ່ອນໄປ. ເຮັດບັດເຮັດເບີເນາະ. ກິນເຂົ້າກັບຫຍັງມື້ນີ້ລະ? ກິນເຂົ້າ ກັບໄຂ່. ໂອ້ ເຂົ້າໄຂ່. ໂດຍ ຫາກິນແລ້ວມື້ນີ້ເນາະ. ໂດຍ. ແລ້ວ. ໂຕກໍບໍ່ໄດ້ເຮັດຫຍັງ ຢູ່ແຕ່ເຮືອນເນາະ ເຈົ້າກໍໄດ້. ບໍ່ໄດ້ເຮັດຫຍັງເລີຍ ລ້ຽງງົວນະ. ລ້ຽງງົວນ້ອຍດຽວແລ້ວ. ໂອ້ ງົວມາແຕ່ໃສ? ເອົາ ງົວອັນນັ້ນແຫຼະ ງົວຕົວດຽວແລ້ວລະ. ຈັກໂຕນະ? ຫາກໍໄດ້ລູກສອງໂຕ. ໄດ້ລູກແລ້ວ. ໄດ້ລູກແລ້ວ. ລ້ຽງງົວນັ້ນແຫຼະ ຢູ່ກັບນ້ອຍດຽວ ບໍ່ໄດ້ໄປໃສ. ດີແລ້ວເນາະ ມີງົວໃຫ້ລ້ຽງ ມີເຮືອນຢູ່ຊານ. ໃຜກໍບໍ່ມີຫຍັງໃຫ້ເບິ່ງນຳເນາະ. ແມ່ນ. ມີແຄ່ນີ້ຢູ່ກໍມີງົວມີຫຍັງ ລ້ຽງໄວ້ເພິ່ນນີ້ແຫຼະ. ຍັງໃຜສະນອນເນາະ ຄືວ່າມີມຸ້ງມີຫຍັງຊັ້ນ? ນອນກັບນ້ອຍດຽວ. ອ້າວ ເອົາຂ້າງໃນເດ້ຄ່ະ. ຂ້າງໃນບໍ່ຢາກນອນ ມັນຮ້ອນ. ບາງມື້ນ້ອງໄອເດຍກໍນອນ ບາງມື້ນ້ອງໄອເດຍກໍນອນ. ເວລາຝົນຕົກແລ້ວເຂົານອນ. ກໍອາກາດມັນຮ້ອນເນາະ. ອາກາດຮ້ອນແລ້ວກໍນອນ. ນອນຢູ່ນອກມັນເຢັນເນາະ. ມັນກໍເຢັນນະ. ພັດລົມບໍ່ມີບໍ່? ມີ. ໂອ້ ປະຢັດອີກເນາະ ປະຢັດຄ່າໃຊ້ຈ່າຍ. ຝົນຕົກແລ້ວກໍປົບເຂົ້າໃນພຸ້ນແຫຼະກໍໜ້ອຍ. ປະຢັດໄດ້ເນາະ ເພາະວ່າເຮົາກໍ ແມ່ນ ບໍ່ມີລາຍໄດ້ນີ້. ບໍ່ມີລາຍໄດ້. ເສຍເທົ່າໃດຊະ ຄ່າຟືນຄ່າໄຟແຕ່ລະເທື່ອ? ກໍເດືອນໜຶ່ງຕໍ່ 24,000. ໂອ້ ທຳມະດາຊະເນາະ. ກໍພໍໄດ້ໃຊ້ໄດ້ຈ່າຍຕິລະ ແມ່ສົ່ງມາໃຫ້. ບໍ່ມີລະ. ອ້າວ ຄັນພໍ່ຕູ້ບໍ່ຖືກເລກແລ້ວກໍແລ້ວບໍ່ໄດ້ລະ. ອ້າວ ບາດນີ້ ແມ່ພໍ່ຕູ້ຍັງຖືກເລກ. ແມ່ນ ໃຄກວ່າບໍ່ຖືກເລກເນາະ. ຖືກກໍບາດຖືກບາດບໍ່ຖືກນະ ພໍໄດ້ກິນນະນະ. ສ່ຽງຫັ້ນແຫຼະເນາະ. ແມ່ນນະ. ລາງເທື່ອກໍຈົນຂາດພຸ້ນ. ຖືກອີກຕະຫຼອດ. ຖືກບໍ່ໄດ້ດອກ ເສຍ 2,000 ກີບ. ວ່າບໍ່ໄດ້ຊື້ຫຼາຍເນາະ. ບໍ່ໄດ້ຊື້ຫຼາຍ ບໍ່ມີເງິນຊື້. ເປັນແນວໃດເຂົ້ານ້ຳຊຳປາ ໂອເຄຢູ່ບໍ່? ເຂົ້ານ້ຳຊຳປາກໍຂາດເຂີນຫັ້ນແຫຼະ. ກິນນຳໃຜຊະຄູ່ມື້ນີ້? ກິນນຳຕົວເອງນັ້ນແຫຼະ. ກິນນຳຕົວເອງ ຕົວເອງຫາ ຕົວເອງຊອກກໍໄດ້ກິນເນາະ. ແມ່ນ. ບໍ່ໄດ້ກິນນຳໃຜ ກິນນຳຕົວເອງ. ຢ່າວ່າລູກເຕົ້າຍື່ນເນາະ. ຍື່ນເຂົາກໍບໍ່ມີຄືກັນ. ຄືຜ່ານມາຫັ້ນແຫຼະ ເວົ້າຜ່ານມາຫັ້ນແຫຼະ. ຄືເກົ່າຫັ້ນແຫຼະ. ຕ່າງຄົນຕ່າງຢູ່ ຕ່າງຄົນຕ່າງຫາກິນ. ໜໍ່ໄມ້ກໍໃນກໍຫັ້ນແຫຼະ ຢາກມາຕົ້ມ. ສະບາຍເນາະ. ໄດ້ເຂົ້າດົງເຂົ້າປ່າ. ບໍ່ໄດ້ເຂົ້າດົງເຂົ້າປ່າດອກ ໜໍ່ໄມ້. ເອົາ ແລ້ວມື້ນັ້ນອັນພໍ່ຕູ້ໄປຍັງສາບານອັນອີສັງເກາະ? ບ້ານໂນນສັນ. ບ້ານໂນນສັນນະ. ເຫັນແວບໆກໍມານີ້. ໄປວຽກເຂົາ ມື້ນັ້ນພໍ່ນ້ອງແຕມາຫາ. ໄປເລື່ອງອັນທີ່ວ່າໄປຄວາຍເຂົາ ໄປເຖົ້າ ອັນນັ້ນເລື່ອງຮີດເລື່ອງຄອງນັ້ນແຫຼະ ລູກເຕົ້າເຂົາເອົາກັນ ແລະໄປເຖົ້າເຂົາ ແລະໄປນຳເຂົານະ. ໄປກັນຈັກຄົນມື້ນະ? ໄປສອງຄົນ. ໂອ້ ເປັນຝ່າຍອັນນ່າ ຝ່າຍຍິງເນາະ. ຝ່າຍຍິງ. ທາງນ້ອງແຕ. ແມ່ນໆໆ. ແລະເປັນຍາດຕິພີ່ນ້ອງກັນບໍ່ ຫຼືວ່າແນວໃດ? ບໍ່. ເອີ ຄົນລະຝ່າຍ ຄົນລະເສັ້ນ. ເອີ ລາວແຫຼະ ລາວບໍ່ມີໝູ່ແຫຼະ ລາວມາຫາເຈົ້າ. ມາຫາ ມາຫາແລ້ວໄປ. ເອີ ໄປເປັນໝູ່ກັນເນາະ. ໄປເປັນໝູ່ກັນ. ລາວກໍບໍ່ມີບ່ອນອາໄສ ມາຢູ່ໃນບ້ານນີ້ ຕົວເອງກໍຄືກັນ ບໍ່ມີບ່ອນອາໄສ ແລ້ວກໍເລີຍຫາກັນ ເປັນວຽກເປັນງານ. ແລ້ວບັດນີ້ໄດ້ໄປເວົ້າຫຍັງຊະ ເລື່ອງອັນທາງນ້ອງແຕເພິ່ນ? ໄປກະໄດ້ເວົ້າເລື່ອງໃຫ້ເຂົາມາຮ້ອງມາຂໍນີ້ແຫຼະ ໄປນັດມື້ປັນວັນໃຫ້ເຂົາ ໄປເຖົ້າ ໄປເຖົ້າໄປເຖິງພໍ່ແມ່ເຂົາ. ໂອ້ ໃຫ້ເຂົາມາຮ້ອງມາຂໍ. ໂອ້ ມາຂໍທາງນ້ອງແຕ. ມາຂໍທາງນ້ອງຕຸກ. ເອີ ນ້ອງຕຸກ. ນ້ອງແຕນີ້ຖືວ່າຈົບແລ້ວ ເຂົາວ່າແນວໃດ ກໍບໍ່ຮູ້ເລື່ອງຕົວນີ້. ອໍ ຄືໄປມື້ນັ້ນນະ ແບບຄຸຍກັນເລື່ອງວ່າຊິມາໄຫວ້ມາຂໍນ້ອງຕຸກ. ແມ່ນ. ໂອ້ ບໍ່ໄດ້ແມ່ນວ່າໄປເຄຍທາງນ້ອງແຕຊະເນາະ. ບໍ່ ນ້ອງແຕນີ້ແບບວ່າເຂົາ ແບບວ່າຄັນເວົ້າແລ້ວມັນບໍ່ມີຫຼັກຖານນະ ມັນເວົ້າບໍ່ໄດ້ນະ. ສຳນວນ ເພາະວ່າເຂົາເອົາແບບຜົວອົງເມຍມັງເຂົາເອົາຫັ້ນນະ. ອັນນີ້ຜິດຖຽງກັນແລ້ວກໍຕ່າງຄົນຕ່າງໄປເນາະ. ຕ່າງຄົນຕ່າງໄປ. ເອີ ອີງໃສ່ວ່າຂໍ້ໜຶ່ງຂໍ້ສອງກໍເຂົາບໍ່ໄດ້ຕົກບໍ່ໄດ້ແຕ່ງ ນ້ອງແຕນີ້ຫັ້ນ. ແຕ່ວ່າຊິໄປທາງໃດກໍມັນຊິເອົາຄວາມຜິດໃຫ້ນ້ອງແຕມັນກໍເອົາບໍ່ໄດ້. ຊິເອົາຄວາມຜິດທາງນັ້ນກໍເອົາບໍ່ໄດ້ອີກເນາະ. ເພາະວ່າທາງນັ້ນມັນເປັນຄົນຜິດໄດ໋. ອ້າວ ຄືວ່າຈັ່ງຊັ້ນບາດ? ອ້າວ ມັນບໍ່ມີຫຼັກຖານເດ້ຈ້ະ. ໂອ້ ຄັນວ່າມີຫຼັກຖານປຶບ ເອົານີ້ແມ່ນບໍ່ ເຈົ້າຂໍເຈົ້າແຕ່ງນີ້ ຖ້າວ່າລູກເມຍນີ້ໄປທາງໃດບໍ່ຕາມຫຼັງຟັງຄວາມນີ້ກໍ ມັນກໍມີຂໍ້ຜິດຕົວນີ້. ນ້ອງແຕ ມີເຫດຜົນໄດ໋ ທີ່ລາວເວົ້ານີ້ກໍແມ່ນຢູ່. ເອີ ເຫດຜົນ ຂໍ້ຜິດນີ້ໄດ໋. ມີເຫດຜົນຢູ່. ມັນກໍມີເຫດຜົນໄດ໋. ມັນເປັນຫຼັກເດ້ເນາະ. ເຈົ້າຊິເອົາທາງນີ້ວ່າເປັນຄວາມຜິດມັນບໍ່ແມ່ນ. ເພາະວ່າທາງນັ້ນມັນບໍ່ໄດ້ມີຮີດມີຄອງເດ້ ເອົາຈັ່ງ ບໍ່ມີສິດວ່າຊັ້ນຊະ ບໍ່ມີສິດອຳນາດ. ແຕ່ຂ້ອຍຊິໄປພຸ້ນ ຝຣັ່ງ ອັງກິດພຸ້ນກໍໄປໄດ້. ໂອ້ ບໍ່ມີໃຜອີກຊິວ່າໄປກັດກັນອີກບໍ່ ໂດຍ ບໍ່ໄດ້ເທົ່ານັ້ນ. ແມ່ນ ທາງເຈົ້າເວົ້າກໍມີເຫດຜົນ ເວົ້າຖືກຢູ່ເນາະ ເພາະວ່າເຮົາກໍເວົ້າຕາມຮີດຕາມຄອງ ບໍ່ໄດ້ແຕ່ງກັນເນາະ. ເວົ້າໄປຕາມເລື່ອງອັນ ຄັນກົດໝາຍ ເລື່ອງນີ້ມັນກໍຮີດຄອງເນາະ. ແມ່ນ ເວົ້າຕາມກົດໝາຍຫັ້ນແຫຼະ. ເຮົາຊິນອກຮີດນອກຄອງມັນກໍບໍ່ໄດ້. ຄົນເຮົາເຮັດຫຍັງມັນມີຫຼັກຖານ ແບບວ່າການຕົກແຕ່ງ ຮ້ອງຂໍຍໍມື. ຂຶດມືຍາວ ກ້າວມືເຮືອນ. ໂດຍ ເອີ ຊື່ອັນນັ້ນໄປນີ້ຜິດເຂົາໄດ໋. ອັນນີ້ຄັນໄປວ່າຄົນບໍ່ໄດ້ຕົກບໍ່ແຕ່ງນີ້ ໄປມັນບໍ່ມີຄວາມຜິດໃດ໋. ຊິໄປຮອດໃສ ຝຣັ່ງ ເພາະວ່າມັນບໍ່ມີເຈົ້າການເດ້ ອັນເຈົ້າທີ່ເຈົ້າການເດ້. ອັນອີກຢ່າງເຈົ້າກໍບໍ່ໄດ້ມີຫຼັກຖານວ່າ ບໍ່ມີຫຼັກຖານເດ້ ເຈົ້າໄດ້ແຕ່ງໄດ້ຂໍເນາະ. ຜູ້ຫຼັກຜູ້ໃຫຍ່ບໍ່ໄດ້ຮັບຮູ້ ວ່າຊັ້ນຊະເນາະ. ບໍ່ໄດ້ຮັບຮູ້ ຈະເອົາສອງຕໍ່ສອງ. ແຕ່ວ່າແລ້ວກໍແບບມັນຄ້າຍໆ ແບບຄືເຮົາຫຼິ້ນນຳກັນ ຢູ່ນຳກັນ ອັນນີ້ໄປຊື່ນະເນາະ. ແບບຜູ້ບ່າວຜູ້ສາວນະ ແບບ ຂຶ້ນວ່າສອງຄົນຜົວເມຍເອີ້ນອັນນັ້ນຊື່ນະເນາະ. ແມ່ນໆ ແບບຜົວອົງເມຍມັງ ຜົວຄວາຍເມຍຄວາຍ ເອົາມີຫຼັກມີຖານ ມີເຖົ້າມີແກ່ ຜູ້ບ່າວຜູ້ສາວກັນແລ້ວໄປຢູ່ນຳກັນແລ້ວ ມັກຮັກແລ້ວຜູກພັນແລ້ວຢູ່ນຳກັນແລ້ວ ເອີ້ນຜົວເມຍ. ແມ່ນ ກາຍເປັນທາງນັ້ນຊະ ຜິດບັດນີ້ ເນາະ. ໂດຍ ແມ່ນ. ຄົນເຮົານີ້ມັນແບບວ່າຄັນເອົາມີຮີດມີຄອງນີ້ ມັນມີຂໍ້ຜູກມັດໄດ໋. ແມ່ນ. ມັນເຮັດຫຍັງໄປໃສມັນບໍ່ໄດ້ໄດ໋. ຕ້ອງມີຫຼັກຖານແບບ ຕ້ອງມີຫຼັກຖານໃນໄປ ໃບ ຄຳຕອບຕ້ານໄດ້ເນາະ. ແມ່ນ. ນີ້ບໍ່ໄດ້ມີຫຍັງເລີຍ. ບໍ່ມີຫຍັງເລີຍ. ຟັງເອົາອີ່ຫຼະນ້ອງໄອເດຍ ບໍ່ເອົາແບບນີ້ເດີຫຼະເດີ. ເຮັດແບບນີ້ ເປັນຜູ້ຍິງຕ້ອງໃຫ້ ອັນນີ້ແມ່ນບອກເປັນຜູ້ຍິງຕ້ອງ ກໍຄືວ່າໄດ້ຍິນທາງຝ່າຍຊາຍຄືໄດ້ວ່າ ອັນໃຫ້ທາງນ້ອງແຕເສຍໝູບໍ່ ເສຍຫຍັງໃຫ້ໃນບ້ານນະ ເສຍບໍ່ໂຕນີ້ນະ? ມັນເສຍຄ່າທຳນຽມບ້ານເຂົາວ່າ. ເສຍຄ່າທຳນຽມບ້ານນີ້ມັນກໍຕ້ອງຊອກເບິ່ງເຫດຜົນມັນ ຖ້າວ່າມັນແນວມັນເສຍມັນກໍເສຍເນາະ. ນ້ຳຮອຍ ນ້ຳໄຫຼຮອຍໄຕ ນ້ຳໄຫຼປາບືນ. ເອີໆ ກໍໄປຕາມນັ້ນແຫຼະເນາະ. ບໍ່ແມ່ນຊິວ່ານ້ອງແຕນີ້ຊິວ່າຊິໄປຍົກຄອບຄົວ ຊິໄປຕັ້ງຢູ່ບ້ານນົມສັນ ມັນແບບນັ້ນຊິຜິດເຂົານະ. ຕ້ອງໄດ້ຄອບເຂົາ ຕ້ອງໄດ້ປົວແປງເຂົາ ແບບນີ້ນະ. ໂຕນີ້ ແຕ່ວ່າເຮົາກໍໄດ້ຍິນເຂົາເວົ້າຢູ່ ເຮົາບໍ່ໄດ້ເວົ້ານຳເຂົາດອກ. ນັ່ງຟັງຊື່ໆ. ນັ່ງຟັງຊື່ໆນີ້ ເລົ່າໃຫ້ເຂົາຟັງ ເຂົາວ່າ ເສຍມັນເປັນໄປບໍ່ໄດ້ ເຂົາວ່າ. ແຕ່ວ່າທາງອັນພໍ່ນ້ອງແຕນີ້ບໍ່ຮັບແມ່ນບໍ່? ບໍ່ຮັບເສຍ ຫຼືວ່າແນວໃດ? ບໍ່ຮັບເສຍແລ້ວ ເພາະວ່າແຕ່ລູກຂ້ອຍກໍຍັງບໍ່ໄດ້ຕົກແຕ່ງ ແມ່ນບໍ່? ໂອ້ ຄັນເສຍກໍແມ່ນໄພດອງພຸ້ນເດ້ເສຍ. ຂອງລູກຂ້ອຍແມ່ນເມືອຫາພຸ້ນເດ້. ໄປກໍໄປນຳຜົວ ແມ່ນລະວະ? ໂດຍ ໂດຍ. ບໍ່ແມ່ນວ່ານ້ອງແຕນີ້ໄປສະໝັກລະວ່າ ສະໝັກວ່າ ຊິໄປຕັ້ງບ້ານຢູ່ບ້ານນົມຈັນ ຊິອັນນັ້ນເຈີ ແມ່ນ ມັນວ່າ ແນວເສຍນີ້ບໍ່ຢາກເສຍແລ້ວລະວ່າ. ແລ້ວມື້ນີ້ເພິ່ນວ່າໄດ້ຊິຍອມຢູ່ບໍ່ຊະ? ກໍຍັງບໍ່ທັນຮູ້ ໄດ້ຍິນເຂົາເວົ້າຊູແລກັນດອກ. ໂອ້ ແຕ່ເຮົາເລົ່າໃຫ້ຟັງຊື່ອັນນີ້. ເລົ່າເຫດການໃຫ້ຟັງ. ແມ່ນແຫຼະເນາະ. ແຕ່ກໍຫຼາຍຢ່າງຢູ່ເຂົາວ່າ. ກໍລະນີເສຍແນວມັນ ແນວມັນເສຍມັນກໍເສຍ ເຂົາວ່າຫັ້ນນະ. ມັນກໍບໍ່ແມ່ນວ່າແຕ່ເລື່ອງດຽວເນາະ ຄຳວ່າເວົ້າມາມັນກໍຫຼາຍຢ່າງຫຼາຍແນວ ກົດໝາຍເພິ່ນເນາະ. ພໍດີອັນມື້ນັ້ນກໍເຫັນເຈົ້າຢູ່ຫັ້ນ ແຕ່ວ່າບໍ່ຈື່ນະ ເຈົ້າບໍ່ແມ່ນນະ ເພາະວ່າບໍ່ໄດ້ເບິ່ງຄັກເນາະ. ເຫັນແວບໆ ພາກັນນັ່ງຢູ່ລຸ່ມພຸ້ນ ເຫັນແບບ ທາງເຮົານະອອກແລ້ວມື້ນັ້ນນະ. ໂດຍ ຄືເຮົາອອກມາແລ້ວ ກໍເລີຍວ່າ ເອົ້າ ເປັນຜ່ານໃຜວະ ຄືພໍ່ເຖົ້ານ້ອງໄອເດຍແທ້ບໍ່? ເບິ່ງໃກ້ຫັ້ນ ລັງເລແລ້ວວ່າແມ່ນຫຼືບໍ່ແມ່ນເນາະ ເພາະວ່າບໍ່ໄດ້ເຫັນເຫິງເນາະ. ກໍເພິ່ນກໍມີອາຍຸຂຶ້ນໄປອີກເດ້ ເຮົາກໍອາດຈະບໍ່ຈື່. ແມ່ນ. ແຕ່ຄິດເບິ່ງນ້ອງໄອເດຍເດ້ ຍັງໃຫຍ່ນະ ປີນີ້ເທົ່າໃດແລ້ວນາງອາຍຸ? 11 11 ແລ້ວ. ໂອ້ ເປັນສາວແລ້ວຊະເນາະ. 11 ເດ້ ຍັງອີກ 3 ປີຊະ. ອີກເຫິງອີກຈັກໜ້ອຍ ຫ້ວຍ ມາເປັນສາວເຕັມໂສດແລ້ວເນາະຫຼານເນາະ ແມ່ນບໍ່? ໃຫ້ໃຫຍ່ໄວກ່ອນ. ເປັນໄດ ຫຼາຍຄູ່ຫຼາຍຄົນບໍ່ໄດ້ເຂົ້າມາຫາ ງຽບເຫງົາຢູ່ບໍ່ອີ່ຫຼະ? ງຽບ ໂດຍ ບໍ່ມ່ວນຄືແຕ່ກີ້ເນາະ. ແຕ່ກີ້ມ່ວນ ມາ ຫຼັງມາ ຫຼັງມາ. ຫຼັງມາ ຫຼັງມາ ຫຼັງມາແລ້ວ ບັດນີ້ຫາຍຈ້ອຍ ບໍ່ມີໃຜ. ໂອ້ຍ ຫາກໍມີມື້ນີ້ບໍ່ນ້ອຍ ບໍ່ ມາເຊີໄພຊະ ໄອ້ນ້ອງໄອເດຍ. ຈັກປີແລ້ວເຮົາບໍ່ເຫັນກັນລູກ ຈື່ຢູ່ບໍ່? ຫຼາຍປີເຕີບແລ້ວ. ຫຼາຍປີເຕີບແລ້ວ. ໂອ້ ຕາຍແລ້ວບາດນີ້ ມັນຈະລືມບໍ່? ຫຼາຍປີແລ້ວບາດນີ້ ຈະວ່າຢາກລືມແລ້ວກໍບໍ່ຈັກເນາະລູກເນາະ. ລືມນີ້ແຫຼະເນາະ. ຕັ້ງແຕ່ເຮືອນນ້ອງເພິ່ນບໍ່ທັນໄດ້ແລ້ວພຸ້ນແຫຼະເນາະ ເຮົາມາເນາະ. ແມ່ນ ແມ່ນ. ຫຼາຍປີຫຼືຫຼາຍເດືອນລະເອີຍ ຄິດເບິ່ງດູຫາ ຫຼາຍປີຫຼືຫຼາຍເດືອນ? ຫຼາຍເດືອນ. ໂອ້ ລາວເວົ້າຍັງບໍ່ສຸດເນາະ. ເນາະ ເອົາໄປພີ່ນ້ອງເອີຍ. ເພິ່ນກໍຢູ່ກັບພໍ່ຕູ້ ຄືວ່າສອງຄົນຄືເກົ່າເນາະນາງເນາະ ຈັກຢູ່ກັບໃຜລາວກໍໄດ້. ມາແຕ່ໃສກັນນີ້ລູກ? ມາແຕ່ຫຼິ້ນນຳໝູ່. ມາແຕ່ຫຼິ້ນນຳໝູ່. ໝູ່ວ່າ ເອົາ ນ້ອງໄອເດຍບໍ່ແມ່ນວ່າເຂົາມາສຳພາດເຈົ້າແລ້ວ ຈັກເລີຍແມ່ນໄປເບິ່ງກ່ອນ. ຈອດເອກຕອນດຽວແລ່ນມາເລີຍ. ອໍ ແລ່ນມາເລີຍ ດີໃຈບໍ່ລູກ? ດີໃຈ. ດີໃຈທີ່ແມ່ມາຢ້ຽມເນາະ. ໂດຍ ກໍຄິດຮອດຄິດເຖິງຄືເກົ່າເດີລູກເດີ. ຮັກແພງຄືເກົ່າ. ຮັກແພງຄືເກົ່າ ແມ່ກໍດີໃຈໄດ້ມາຫານີ້ເນາະ. ວຽກງານກໍໄປຫຼາຍບ່ອນຫຼາຍອັນນັ້ນເນາະ. ແມ່ນ ແຕ່ວ່າເຮົາກໍໄປຫຼາຍທາງຫຼາຍວຽກເນາະ. ນານໆຫັ້ນແຫຼະອີ່ຫຼ້າເອີຍ ນານໆຄ່ອຍມາແວະມາຫາ ມາສາຍນີ້ກໍມາແວະຫາເຈົ້າ. ໄປໄສອື່ນກໍແລ້ວເລີຍ. ແມ່ມຸກນີ້ລືມແລ້ວນ້ອຍດຽວເນາະ ນ້ອຍດຽວ. ຍັງວ່າລືມແລ້ວບໍ່ຈັກເນາະ. ບໍ່ລືມ ຢູ່ໃນໃຈສະເໝີເນາະ ບໍ່ໄດ້ມາເນາະ ເພາະວ່າໄປວຽກຫຼາຍທາງແຫຼະ. ແລ້ວເພິ່ນກໍມີລູກນ້ອຍ ແລ້ວກໍບໍ່ໄດ້ຄ່ອຍມາເນາະ. ກໍຢອກ ມີຫາງຍາວແລ້ວມັນບໍ່ຄືຫາງສັ້ນ. ຕ້ອງໄດ້ເຄຍ ຕອນນັ້ນແຫຼະ ຕອນມີໂທລະສັບອັນນ້ອຍດຽວວ່າ ໄອ້ມຸກນີ້ໄດ້ລູກແລ້ວເດີພໍ່. ເພິ່ນເຫັນບໍ່? ເຫັນແຫຼະ. ເຫັນເນາະ ໃນຄລິບເພິ່ນເດ້. ລູກໄອ້ມຸກກໍເປັນຕາແພງເນາະ ດຽວຢາກອຸ້ມເນາະ. ເມືອບໍ່ ເມືອອຸ້ມ? ເມືອບໍ່? ຈ້າ ເອົາ ກໍເປັນແພງຄືນ້ອງໄອເດຍນີ້ແຫຼະ. ກໍນ້ອງໄອເດຍເປັນຕາແພງຕິ. ນ້ອງເພິ່ນກໍ ບໍ່ໄດ້ມາພີ້ກໍມາປີປາຍແລ້ວເຮົາກໍເນາະ. ແມ່ນ ປີປາຍແລ້ວ. ໄດ້ ເນາະ. ລູກຂ້ອຍຍັງປີປາຍ. ແຕ່ເຮືອນຫຼັງນີ້ຍັງບໍ່ທັນໄດ້ແລ້ວເນາະ. ປີປາຍແລ້ວ. ປີປາຍແລ້ວ. ຂ້ອຍມາໃນນີ້ນັ້ນ ພວກເຈົ້າບໍ່ໄດ້ມາ. ແຕ່ຂ້ອຍຢາກມາດຸຢູ່ເດ້. ຊ່ວງຂ້ອຍຖືພາໃຫ້ເບິ່ງ ຫຼັງຂ້ອຍຄອດກໍບໍ່ໄດ້ມາເລີຍ. ບັດກ່ອນຖືພາອີກເດ້ບັດນີ້ເນາະ. ໂດຍ ແມ່ນ. ບັດນີ້ກ່ອນ ບ່າວຕຽງກໍປີນີ້ມາສອງເທື່ອສາມເທື່ອ ບ່າວຕຽງ. ໂອ້ ມາຢ້ຽມຢາມເດ້ເນາະ. ມາ ເພິ່ນມາຢູ່ແລ້ວ. ເພິ່ນກໍ ຢ້ຽມຢາມຖາມຂ່າວ. ມາຕະຫຼອດ ມັນກໍຄືວ່າແຫຼະ ປະວຽກປະງານ ດົນໆມາທີ. ສາວບຸນສອງສາມເທື່ອແລ້ວ ສາວບຸນ. ມາຢູ່. ບຸນວັນນານີ້ບໍ່? ແມ່ນ. ເອົາ. ສ່ວນຫຼາຍວຽກຫຼາຍງານໃຜກໍໄດ້. ແມ່ນ. ໄປທາງໃດບັດຊື່ທາງນັ້ນຊະ. ໂອ້ ແມ່ນ ມັນວຽກບ້ານການງານຂອງສ່ວນຕົວໃຜມັນເນາະ. ມັນບໍ່ໄປກໍບໍ່ໄດ້. ແມ່ນ. ເພາະວ່າ ກໍບໍ່ໄດ້ ເຮົາ ທັງເທື່ອ ຄັນວຽກງານຜ່ານມາເທື່ອນີ້ກໍມາແວ່ເນາະ ຄັນຂຶ້ນມາເທື່ອນີ້ກໍມາແວ່ຄືເກົ່າ. ມາຫຼິ້ນມາແວ່ມາຢ້ຽມຢາມຫັ້ນແຫຼະເນາະ. ເປັນຫຍັງ ຢ້ຽມຢາມຄົນງາມຄືເກົ່າ. ຍັງຄິດຮອດຄິດເຖິງທຸກຄົນຄືເກົ່າແຫຼະ ເນາະ ນ້ອງໄອເດຍ. ເປັນໄດສະ ເຂົ້າໂຮງຮຽນປິດເທີມບໍ່ລູກດຽວນີ້? ປິດແລ້ວ. ປິດແລ້ວ. ຢູ່ ປໍໃດລູກ ວັດເຂົ້າ? ແລ້ວເຂົ້ານີ້ ປໍ 3. ເຂົ້ານີ້ ປໍ 3. ເພິ່ນກໍໃຫຍ່ແລ້ວເດ້ເນາະ 11 ປີແລ້ວເວົ້າ. ຄົນສູງເດ້. ຮູບຮ່າງໃຫຍ່ຍາວສູງເດ້ນີ້ນະ ໄດ້ແນວໃຜນີ້ ຄືມາສູງແທ້? ແນວພໍ່. ພໍ່ຕິດຕໍ່ມາຢູ່ບໍ່ລູກ? ຕິດຕໍ່ຢູ່. ຕິດຕໍ່ມາຢູ່. ເພິ່ນຝາກເງິນມາໃຫ້. ຖ້າໂທລະສັບຕາຍຍັງບໍ່ໄດ້ຕິດຕໍ່. ຝາກໃຫ້ເນາະ. ຝາກເລື້ອຍຢູ່ບໍ່ລູກ? ທຳມະດາ. ໂອ້ ດົນໆທີເນາະ. ເດືອນໜຶ່ງເພິ່ນກໍຝາກໃຫ້ ຝາກຢູ່ສູງສຸດແຄ່ 1000. ໂອ້ ພໍໄດ້ຊື້ຂະໜົມເນາະ. ພໍໄດ້ຊື້ກະຕົ້ມຂະໜົມໄປໂຮງຮ່ຳໂຮງຮຽນ. ພໍໄດ້ຊື້ຂະໜົມ ກິນຂະໜົມ ພໍໄດ້ຊື້ເຂົ້າ ແນມປາກງູນີ້ແຫຼະ. ແນມປາກງູ. ເວລາໄປໂຮງຮຽນແຫຼະ ບໍ່ມີເງິນນະ ເຫັນໝູ່ກິນຂະໜົມກໍໄດ້ແຕ່ເບິ່ງ. ເຫັນໄດ້ແຕ່ເບິ່ງ ມັນບໍ່ອີ່ມດອກ. ໂອ້ຍ ກະວ່າກະເວາະພີ່ນ້ອງເອີຍ. ແນມເບິ່ງຊື່ໆລະມັນບໍ່ອີ່ມເນາະອີ່ຫຼ້າ. ນ້ຳລາຍເຮີຍເດ້ນ້ອງຫຼານເນາະ. ນ້ຳລາຍເຮີຍ. ຖ້າມີເງິນຊື້ເຮົາກໍອີ່ມທ້ອງ. ເອີຍ ກໍແມ່ນຄວາມເຈົ້າແລ້ວລະເນາະ. ອີ່ມສ່ຳເຂົ້ານີ້ແຫຼະ. ໂອ້ ກິນຂະໜົມກໍອີ່ມສ່ຳເຂົ້າຢູ່ເນາະ. ແລ້ວຊິກິນຢູ່ບໍ່ບາດນີ້? ສົມມຸດວ່າແມ່ມາໃຫ້ນີ້ກິນຢູ່ບໍ່? ກິນ. ກິນເນາະ. ເອົາໄປເອົາຂະໜົມມາໃຫ້ກັນເດີຊະເດີ. ໂດຍ ຄືເກົ່າພີ່ນ້ອງ ຍັງອວຍພອນເກັ່ງຄືເກົ່າ. ກໍບໍ່ມີຫຍັງຫຼາຍເນາະ ກໍຊື້ຂະໜົມເຂົ້າຕົ້ມມາຕ້ອນມາຝາກເດີອີ່ຫຼ້າເດີ. ໂດຍ. ກິນໄຫວຢູ່ບໍ່ຄົນດຽວນີ້? ຮະ? ກິນເບິດຢູ່ດອກ. ກິນເບິດຢູ່. ໂອ້ຍເນາະ ບາດນີ້. ເອົາ ແມ່ນວ່າຊື້ປີໂປ້ດີໂດ້ແລ້ວ ບໍ່ຮູ້ແລ້ວ ເບິ່ງເອົາເດີ. ແມ່ນວ່າຊິເອົາປີໂປ້ດີໂດ້ໃຫ້ ເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນທາງປອດໄພເດີ. ສາທຸ. ໂດຍເນາະ. ນ້ອງເພິ່ນກໍຍັງ ຮູ້ຈັກຄວາມຄືເກົ່າເອີຍເນາະ. ກິນບໍ່ເບິດກໍເຂົ້າຕູ້ເຢັນຂອງແມ່ນວນ ໃຫ້ຢ້ານມັນເສຍເດີ. ເພິ່ນເປັນປີໂປ້ເນາະ. ແມ່ນ ໆ ໃສ່ຕູ້ເຢັນໄວ້. ມັນແຂງໆກໍກິນໄດ້. ນ້ອງ ຄືວ່າແຫຼະ ນ້ອງເພິ່ນກໍໄປໂຮງຮ່ຳໂຮງຮຽນ ພໍ່ຕູ້ເອົາເງິນໃຫ້ເທົ່າໃດແຕ່ລະເທື່ອລູກ? ມັນສູງສຸດກະຫ້າ ນ້ອຍສຸດກະສາມ. ນ້ອຍສຸດລະ 3000. 5000 ນີ້ເບິດບໍ່? 5000 ນີ້ ເບິດ. ຄືວ່າໄດ້ ດຽວນີ້ມັນອີ່ຫຍັງກໍແພງເນາະ. ຖົງໜຶ່ງກໍ 5000 ແລ້ວ. ຂອງຄູ່ມື້ນີ້ 5000 ນີ້ຍາກ. ຖົງໜຶ່ງກໍ 5000. ໄດ້ແຕ່ຂະໜົມອົມ. ຖົງ 5000 ບໍ່ລູກ? ໂດຍ. ໂດຍ ຖົງ 5000 ກໍໄດ້ແຕ່ຂະໜົມຖົງໜຶ່ງເນາະ. ແຕ່ກີ້ 2000 ບໍ່ຄືເກົ່າເນາະ. ອີ່ຫຍັງກໍບໍ່ຄືເກົ່າ ຄືເວົ້າຫັ້ນແຫຼະ. ສະໄໝເສດຖະກິດບ້ານເມືອງ. ຈັ່ງໃດອີ່ຫຼ້າເອີຍ ບາດນີ້ ອັນນີ້ກະໝູນວຽນມາຫາເຈົ້າເນາະ. ໂດຍ ກໍຊິໄດ້ກັບແລ້ວບັດນີ້ເດີ. ໂດຍ. ລາຈາກ ສະບາຍດີອີ່ຫຼ້າ. ໂດຍ. ເນາະ ພີ່ນ້ອງເນາະ ກໍຖືວ່າດົນນານເນາະ ທີ່ວ່າບໍ່ໄດ້ມາຢ້ຽມມາຢາມທາງນ້ອງເພິ່ນເນາະ. ທາງນ້ອງໄອເດຍເພິ່ນກໍຍັງຮູ້ຄວາມຄືເກົ່າ ພີ່ນ້ອງເອີຍ. ສະຫຼະສະຫຼຽວເນາະ ເອົາສິ່ງເອົາຂອງໃຫ້ກໍອວຍພອນອວຍໄຊໃຫ້ຄືເກົ່າ ພີ່ນ້ອງເອີຍ. ຖືວ່າມື້ນີ້ກະທາງເຮົາກະມາສາຍນີ້ກະມາແວະນ້ອງເພິ່ນ ພີ່ນ້ອງເອີຍ. ຈັ່ງໃດຄລິບນີ້ເນາະ ກໍຝາກພໍ່ແມ່ພີ່ນ້ອງເດີ FC ເບິດສູ່ຜູ້ສູ່ຄົນ ຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມໃຫ້ທາງສາວນວນນີ້ເດີ ພໍ່ແມ່ພີ່ນ້ອງເອີຍ ພໍມີກຳລັງໃຈສູ້ຕໍ່ເນາະ. ຈັ່ງໃດຄລິບນີ້ກໍຂໍກ່າວຄຳວ່າສະບາຍດີ.